ຫວຽດ. ເອົ້າ ເຈົ້າຂ້າມມາແຕ່ພຸ້ນ. ໂອ້ ເພິ່ນເປັນຄົນຫວຽດນາມເດ້ພີ່ນ້ອງ. ໄປ ອັນນີ້ຄືມັນປ່າ ຫາກິນໄດ້ແຕ່ຢູ່ໃນແຖວນີ້ນະ. ແມ່ນ. ນີ້ຄືທີ່ພັກເຮົາໜຶ່ງຄືນເນາະ ທີ່ເຮົາມາຂໍນອນນຳຊາວບ້ານເຂົາເຈົ້າ. ເສັ້ນທາງທີ່ຈະໄປໝູ່ບ້ານກອງແວັກ ຄຸ້ມທີສອງພີ່ນ້ອງ. ຄຸ້ມສອງນີ້ຈະເປັນຄຸ້ມໃຫຍ່ເດີພີ່ນ້ອງເນາະ ຈະເປັນຄຸ້ມໃຫຍ່ນະ ຈະເປັນຄຸ້ມ ແຕ່ເມື່ອກ່ອນນີ້ເຂົາຈະມາຢູ່ນີ້ທຳອິດທຳອໍພີ່ນ້ອງ. ສ່ວນຫຼາຍຄົນຢູ່ເຂດນີ້ຈະເປັນຄົນຫວຽດນາມ ທີ່ວ່າເຂົາເຈົ້າມາຢູ່ຝັ່ງລາວ ແລ້ວເຂົາກໍມາຢູ່ເລີຍພີ່ນ້ອງເນາະ. ລຸ້ນພໍ່ລຸ້ນແມ່ເຂົາເຈົ້າ ເຂົາມາຢູ່ ເຂົາບໍ່ອຶດແນວຢູ່ແນວກິນພີ່ນ້ອງ ເຂົາຢູ່ຕາມປ່າແບບຊີ້ ແລະ ເຂົາເຄີຍຢູ່ແຫຼະ ເຂົາກໍບໍ່ຍ້າຍອອກໄປຢູ່ນອກອີກເດ້. ເຂົາກໍຢູ່ແບບຊີ້ຈົນຮອດລຸ້ນລູກ ລຸ້ນລູກທີ່ວ່າໄປສ້າງຄອບຄົວຢູ່ຕາມຕົວເມືອງ ເຂົາກະຊິດົນໆຈຶ່ງມາຢ້ຽມມາຢາມພໍ່ແມ່ເຂົາໃນຊ່ວງລະດູໜາວ. ຊ່ວງລະດູໜາວມັນຈະເຂົ້າມາງ່າຍກວ່າຊ່ວງລະດູຝົນພີ່ນ້ອງເອີຍເນາະ. ແຕ່ວ່າຊ່ວງນີ້ໃຜກະເຮັດວຽກເຮັດງານທັງໝົດແຫຼະ ເຮັດກ່ຽວກັບໄຮ່ນີ້ແຫຼະພີ່ນ້ອງເນາະ. ເບິ່ງທາງຂຶ້ນ ປາດໂທ້ ບັກສູງໆເລີຍນະ. ເຮົາຍ່າງຂຶ້ນມານີ້ກໍຍັງເມື່ອຍແລ້ວພີ່ນ້ອງ. ຄົນຢູ່ເຂດນີ້ເປັນເລື່ອງທຳມະດາຂອງເຂົາ ເພາະວ່າເຂົາເຈົ້າຢູ່ກ່ຽວກັບໄຮ່ ເຮັດໄຮ່ເຮັດສວນ ແຮ່ງທາງໄປແຮ່ງລຳບາກກວ່ານີ້ອີກເນາະ. ທາງຂຶ້ນມາບ້ານເພິ່ນພີ່ນ້ອງ ບັກຊັນໆເລີຍນະ ປະມານ 30 ເປີເຊັນນີ້ແຫຼະ ຄວາມມັນຊັນພີ່ນ້ອງເອີຍເນາະ. ເປັນທາງທີ່ວ່າໂຄງການເຂົາເຂົ້າມາຊ່ວຍເຫຼືອໃນການເຮັດຖະໜົນຫົນທາງ ຊ່ວຍເຫຼືອໃຫ້ລົດຊື້ສິນຄ້າໃຫ້ມາຮອດມາເຖິງ ຫວ່າງເພິ່ນຄ້າຂາຍເປັນມັນ ເປັນເຂົ້າຕ່າງໆ ພີ່ນ້ອງເນາະ ໃຫ້ລົດມາເຖິງ. ແຕ່ວ່າຊ່ວງນີ້ເຂົາຈະບໍ່ໄດ້ແປງ ຖ້າເປັນຊ່ວງຝົນ ວິດຊ່ວງຝົນໄປ ຊ່ວງເກັບກ່ຽວແລ້ວເຂົາຈະແປງທາງຂຶ້ນມາໃຫ້ເນາະ. ອັນນີ້ກໍຄືຊ່ວງຕົ້ນລະດູຝົນແຫຼະພີ່ນ້ອງ ຊ່ວງທີ່ວ່າກຳລັງເຮັດໄຮ່ເຮັດສວນນະ. ເອົາ ເຮົາມາໃນຄຸ້ມນີ້ກໍຈະເປັນອີກຄຸ້ມໜຶ່ງທີ່ວ່າເປັນໝູ່ບ້ານກອງແວັກໃຫຍ່ພີ່ນ້ອງເນາະ. ໝູ່ບ້ານກອງແວັກນີ້ມີຢູ່ປະມານສອງຄຸ້ມ. ໂຕນີ້ຈະເປັນບ້ານເກົ່າບ້ານເດີມ. ສ່ວນຫຼາຍໝູ່ບ້ານຢູ່ທາງນີ້ຈະມຸງໄປຕອງຄໍ້ທັງໝົດພີ່ນ້ອງເນາະ ມຸງໄປຕອງຄໍ້ທັງໝົດນະ. ຫວ່າງນີ້ແມ່ນໝົດເລີຍ ໃບຕອງຄໍ້ ມຸງໃບຫວາຍພີ່ນ້ອງເນາະ. ກະຢູ່ຫວ່າງນີ້ແຫຼະ ເພິ່ນຢູ່ແບບເພິ່ງພາທຳມະຊາດແບບ 100 ເປີເຊັນເລີຍພີ່ນ້ອງ. ນີ້ມີແຕ່ປະມານສີ່ຫຼັງຄາເຮືອນພີ່ນ້ອງເນາະ ສີ່ຫາຫ້າຫຼັງຄາເຮືອນເທົ່ານັ້ນ ທີ່ວ່າເພິ່ນພາກັນຢູ່ໃນນີ້. ຢູ່ຫວ່າງນີ້ນີ້ແມ່ນຫວ່າງທີ່ວ່າເພິ່ນເຮັດງານສິລະປະ ກໍຄືການຕີພ້າ ຕີມີດ ຕີແວກພີ່ນ້ອງເນາະ. ສະຖານທີ່ຫວ່າງນີ້ໄດ໋ ກໍຄືເພິ່ນເອົາອັນນະ ເອົາເສດຊາກລະເບີດ ເສດຊາກລູກບອມຕ່າງໆທີ່ມັນແຕກແລ້ວ ແລ້ວກະເອົາມາຕີຢູ່ຫວ່າງນີ້ພີ່ນ້ອງ ເຮັດເປັນແວກ ເຮັດເປັນພ້າ ໃສ່ໃນເຮືອນໃນຊານເພິ່ນ. ກໍຄືນີ້ ອັນນີ້ເປັນລູກປືນໃຫຍ່ນະ ເປັນລູກປືນໃຫຍ່ ເປັນລູກບອມທີ່ວ່າແຕກແລ້ວແຫຼະ ແລະເຂົາເຈົ້າເອົາມາຮອງເປັນຖັງດັງ ຮອງຕີມີດຕີພ້າພີ່ນ້ອງເນາະ. ອັນນີ້ຄືອາວຸດສົງຄາມນະ ຢູ່ໃນຫົວພູນີ້ຍັງມີຫຼາຍພີ່ນ້ອງເນາະ ຢູ່ໃນຫົວພູນີ້ຍັງມີຫຼາຍໃດ໋ ແຕ່ວ່າເຂົາເຈົ້າບໍ່ໄດ້ເອົາລົງມາ ເຂົາກໍຢ້ານຄືກັນ. ແຕ່ກ່ອນນີ້ເດັກນ້ອຍຢູ່ໃນເຂດຊົນນະບົດນີ້ຕາຍຍ້ອນລູກລະເບີດແບບຊີ້ຫຼາຍພີ່ນ້ອງ ລູກບອມບີນີ້ຫຼາຍ ເພາະວ່າເຂົາບໍ່ຮູ້ ເຂົາຈັບໄປຫຼິ້ນ ໄປໂຍນຫຼິ້ນພີ່ນ້ອງ. ແຕ່ວ່າມາໃນປັດຈຸບັນນີ້ກໍຂ່າວສານເນາະ ເປັນເອກະສານຕ່າງໆນະ ເຂົາເຈົ້າກໍເອົາລົງໄປຕິດຕາມບ້ານ ເພື່ອວ່າແຈ້ງໃຫ້ເດັກນ້ອຍຢູ່ເຂດຊົນນະບົດນີ້ຮູ້ວ່າລູກອັນນີ້ມັນເປັນລູກທີ່ວ່າອັນຕະລາຍ ບໍ່ໃຫ້ຫຼິ້ນພີ່ນ້ອງເອີຍເນາະ ບໍ່ໃຫ້ໂຍນຫຼິ້ນ ບໍ່ໃຫ້ເອົາໄປຍິງຫຼິ້ນພີ່ນ້ອງເນາະ. ສ່ວນຫຼາຍເດັກນ້ອຍນີ້ເຂົາຈະຍິງໜັງສະຕິກນະ ໃສ່ລູກບອມບີຫັ້ນ. ຢູ່ທາງນີ້ເຂົາກະລ້ຽງໝູ ລ້ຽງເປັດ ລ້ຽງໄກ່ພີ່ນ້ອງເນາະ. ອັນນີ້ຄືສ້ວມເພິ່ນນະ ວິດຖ່າຍເພິ່ນ ວິດຖ່າຍນີ້ຈະເປັນວິດຖ່າຍແບບໂບລານເຮົາ ຈະເອົາກ້ອນຫີນເດ້ພີ່ນ້ອງເນາະ ຈະເອົາກ້ອນຫີນເຮັດເອົາເດີ ຈະບໍ່ໄດ້ໃຊ້ອັນນັ້ນ ຈະບໍ່ໄດ້ໃຊ້ອັນນັ້ນ ຊັກໂຄກຄືບ້ານເຮົານະ ຈະເຮັດເປັນວິດຊຶມແບບທຳມະຊາດເລີຍພີ່ນ້ອງ ເຮັດແຕ່ແນວມຸງ ແລ້ວກະແນວແອ້ມໃສ່ ແລ້ວກະແລ້ວໂຕນີ້ເນາະ. ອັນນີ້ຄືເລົ້າເຂົ້າເພິ່ນເດີພີ່ນ້ອງ. ອັນນີ້ຈະເປັນເລົ້າເຂົ້າຂອງຊາວບ້ານເຂົາເຈົ້າ ເປັນເລົ້າເຂົ້າຂອງເຂົາ. ສ່ວນຫຼາຍເລົ້າເຂົ້າກໍຊິເຮັດເປັນປະມານນີ້ ປະໄວ້ຫ່າງຈາກເຮືອນປະມານ 10 ແມັດ 20 ແມັດພີ່ນ້ອງເນາະ. ຈະມີປະມານສອງຫາສາມເລົ້າພີ່ນ້ອງເນາະ. ອັນນີ້ອີກເລົ້າໜຶ່ງນະ. ສ່ວນຫຼາຍເຂົາເຈົ້າຢູ່ທາງນີ້ກໍຈະເປັນຄອບຄົວເຂົາທັງໝົດເລີຍພີ່ນ້ອງ ເປັນຄອບຄົວເຂົາທັງໝົດເລີຍ ເປັນຍາດພີ່ນ້ອງກັນ. ຢູ່ກໍຊິຢູ່ຕາມໄຮ່ຕາມສວນແບບຊີ້ພີ່ນ້ອງເນາະ. ຫາຢູ່ຫາກິນກໍຢູ່ແບບນຳສວນນຳໄຮ່ນະ. ເງິນຄຳຖ້າວ່າຫາມາໄດ້ກໍເກັບໄວ້ ຊື້ໄມ້ໄວ້ພີ່ນ້ອງ ເອົາໄວ້ເຮັດເຮືອນເຮັດຊານ. ອັນນີ້ຄືເຮືອນເດີມໆຂອງເຂົາ ແຕ່ສະໄໝກ່ອນເຮືອນຢູ່ທາງເຂດນີ້ຈະເປັນເຮືອນແບບນີ້ທັງໝົດເລີຍ ເປັນເຮືອນມຸງໃບປໍ ໃບຕອງຄໍ ມຸງຫຍ້າຄາພີ່ນ້ອງ. ມັນຈະແໜ້ນໜາເດ້ ເຂົາເຈົ້າເຮັດແໜ້ນໜາເດ້ພີ່ນ້ອງ. ທຸກໆປີນີ້ຖ້າວ່າເຂົາແປງ ເຂົາຈະມຸງທັບກັນໄປຕະຫຼອດນະ ໃຫ້ມັນໜາຂຶ້ນ ໜາຂຶ້ນ ແລ້ວເຂົາກໍຈະເອົາມີດຕັດ ຫຼືວ່າເອົາເຄື່ອງ ຫຼືວ່າເຂົາຈະເອົາມີດຕັດ ນີ້ຕັດໃຫ້ມັນພຽງກັນປາຍມັນພີ່ນ້ອງເນາະ. ເຮືອນເຂົາເຈົ້າກໍຊິເຮັດປະມານນີ້ແຫຼະພີ່ນ້ອງເນາະ. ກໍຊິມີແນວອັນນັ້ນ ແນວຍອງຮອງມ້ຽນເຄື່ອງຢູ່ຂ້າງເທິງແບບນີ້ ມີແນວຮອງມ້ຽນເຄື່ອງຢູ່ຂ້າງເທິງແບບນີ້. ນີ້ຈະເປັນແບບນີ້ພີ່ນ້ອງເນາະ. ໂອ້ ງາມໄປອີກແບບພີ່ນ້ອງເອີຍເນາະ. ຢູ່ແບບພໍພຽງ ອັນນີ້ຢູ່ແບບພໍພຽງ. ຢູ່ວັງນີ້ເຂົາກໍລ້ຽງເປັດລ້ຽງໄກ່ພີ່ນ້ອງເນາະ ເຂົາກໍລ້ຽງເປັດລ້ຽງໄກ່ ບໍ່ໄດ້ປະໄດ້ເລື່ອງກະເສດ ເລື່ອງກັບການປູກຝັງຕ່າງໆ. ຖ້າວ່າບໍ່ມີການປູກຝັງ ບໍ່ມີການລ້ຽງສັດລ້ຽງນີ້ ເຂົາກໍຈະຢູ່ບໍ່ໄດ້ແຫຼະພີ່ນ້ອງ. ອຶດແນວຢູ່ແນວກິນໂລດແຫຼະເນາະ ຖ້າວ່າເຮົາຢູ່ໄດ້ ເຮົາຂີ້ຄ້ານນະ. ສະນັ້ນໃນຄົນໃນເຂດນີ້ເຂົາເຮັດກ່ຽວກັບກະເສດຊະສ່ວນຫຼາຍເດີພີ່ນ້ອງເນາະ. ສຳບາຍດີ ບ້ານສວນ. ທາງເດັກນ້ອຍທາງເຂດໃນນີ້ຈະບໍ່ໄດ້ໄປໂຮງຮ່ຳໂຮງຮຽນເດີພີ່ນ້ອງ ຈະບໍ່ໄດ້ໄປໂຮງຮ່ຳໂຮງຮຽນນະ. ສະນັ້ນນີ້ເຂົາຈະບໍ່ໄດ້ຮູ້ພາສາລາວກັນ. ຖ້າຊິເວົ້າພາສາລາວນຳນີ້ແລ້ວແຫຼະພີ່ນ້ອງເອີຍເນາະ ຍອມຄືກັນ ເຂົາກໍຍອມຄືກັນ. ຖ້າຢາກສື່ສານກັບເຂົາເຈົ້ານີ້ຕ້ອງເປັນພາສາຫວຽດນາມເດີ ເປັນພາສາຫວຽດນາມ ເປັນພາສາຊົນເຜົ່າພີ່ນ້ອງ. ສະບາຍດີ. ໂອ້ ຈ່າແກ້ວ ເອົາ ຈັບເອົາ. ໂອ້ ເບິ່ງໜັງບໍ່? ລູກກັບຫຼານພາກັນຢູ່ຂ້າງໃນພີ້ ນັ່ງເບິ່ງໜັງ ບໍ່ແມ່ນຫຼິ້ນເກມນະ. ໜັງນີ້ເຂົາເຈົ້າອັນນັ້ນ ເຂົາເຈົ້າໂຫຼດມາແຕ່ຫວ່າງມີອິນເຕີເນັດເນາະ ແລ້ວກໍມາໃຊ້ຢູ່ນີ້. ເຂົາເຈົ້າບໍ່ເຂົ້າໃຈນະ. ເອົາ ອັນນີ້ຄືການສື່ສານນະພີ່ນ້ອງເອີຍເນາະ. ຖ້າວ່າບໍ່ຮູ້ຈັກອັນພາສາເຂົານີ້ຍາກແຫຼະເນາະ ທີ່ຈະອັນນັ້ນ ທີ່ຈະສື່ສານກັບເຂົາໄດ້. ມາແລ້ວທາງນີ້ ມາແຕ່ລ້າງຜັກ ມາແຕ່ເຮັດໄຮ່. ໂອ້ ເຈົ້າໄປເຮັດໄຮ່ຢູ່ພຸ້ນເນາະ. ເອີ ໂອ້ຍ ຄືວ່າໄກເຕີບເດ້. ເຈົ້າມາເປັນໄພ້ຢູ່ພີ້ບໍ່? ຫວຽດ. ເອົ້າ ເຈົ້າຂ້າມມາແຕ່ພຸ້ນ. ເອີ. ໂອ້ ເພິ່ນເປັນຄົນຫວຽດນາມເດ້ພີ່ນ້ອງ. ໄປເຫັນກັນແນວໃດຄືວ່າມາຮັກກັບຄົນລາວ? ຄົນລາວບໍ່? ເອີ ຄົນລາວບໍ່ ຜົວເຈົ້າ ຫຼືຄົນຫວຽດຄືກັນ? ຄົນລາວ. ເອີ ແລ້ວເຈົ້າເປັນຄົນຫວຽດ. ໂອ້ ລາວຂ້າມໄປພຸ້ນ ໄປຫາເຈົ້ານະ. ໄກກັນບໍ່ບ້ານເຈົ້າ? ໄກ. ປ້າ ໄກກັນເຕີບ. ຈະບ້ານຈັກຫຼັກ? ໄດ້ບໍ່ 10 ຫຼືວ່າສອງສາມຫຼັກ? ກໍ 7 ຫຼັກ. 7 ຫຼັກ. ໂອ້ ປະມານ 7 ຫຼັກແຕ່ບ້ານນີ້ຫາພຸ້ນພີ່ນ້ອງ. ມີຈັກຫຼັງຄາເຮືອນບ້ານເຈົ້າທາງເບິ່ງນະ? ເຮືອນຂ້ອຍອະ? ເອີ. ທີ່ນີ້ຂ້ອຍຂຶ້ນ ຍ່າງຂ້າມພູນີ້ໄປເລີຍ. ໂດຍ. ໂອ້ ມີຫຼາຍຫຼັງບໍ່ເຮືອນຢູ່ນະ? ຫຼາຍ ຫຼາຍ. ໂອ້ ຄືຄົນລາວນີ້ໄປໄດ້ບໍ່? ໄດ້. ມື້ໜ້າພາໄປແດ່ເດີ. ລາວເປັນຄົນຫວຽດນາມນະ ລາວມາເອົາຜົວຄົນລາວ. ຜົວລາວນີ້ຍ່າງຂ້າມໄປຫາລາວນະ ຢູ່ຫຼັງບ້ານນີ້ ຫ່າງຈາກກັນນີ້ປະມານ 7 ກິໂລພີ່ນ້ອງເອີຍເນາະ. ໄປແຕ່ງເອົາລາວມາຢູ່ນຳກັນເດີ ເປັນຄົນຫວຽດນາມນະ. ອ້າວ ສ່ວນຫຼາຍກໍຊິເປັນພີ່ນ້ອງກັນທັງໝົດເລີຍແຫຼະເນາະ. ລ້າງຜັກແລ້ວກໍມາພີ້ແລ້ວບັດນີ້. ສະບາຍດີ. ແລ້ວລະເນາະ ແລ້ວໄຫ້ແລ້ວກໍມາພີ້ພີ່ນ້ອງ. ເພິ່ນບໍ່ເຂົ້າໃຈເດີພີ່ນ້ອງ ເພິ່ນບໍ່ເຂົ້າໃຈພາສາລາວນະ. ນີ້ ຢູ່ທາງນີ້ບໍ່ມີໄຟຟ້າ ບໍ່ມີນ້ຳປະປາ ບໍ່ມີສັນຍານໂທລະສັບຕ່າງໆນະ. ການໄຕ້ໄຟຢູ່ກາງຄ່ຳກາງຄືນຂອງຊາວບ້ານເຂົາເຈົ້າ ເຂົາກະຊິໄຕ້ໄຟແບບຊີ້ແຫຼະພີ່ນ້ອງ ພະລັງງານແສງອາທິດ ຫຼືວ່າໄຟໂຊລາເຊວນັ້ນເອງນະ. ໃນກາງຄ່ຳກາງຄືນກໍຊິເຫັນແບບນີ້ຫຼາຍພີ່ນ້ອງເນາະ. ບ້ານເຂົາມັນຢູ່ໃນເລີຍ ຈະບໍ່ມີໄຟຟ້າເລີຍນະ. ໂອ້ ແມ່ເຖົ້າເພິ່ນນີ້ເປັນຄົນດັ້ງເດີມເດ້ພີ່ນ້ອງເນາະ ທີ່ວ່າເພິ່ນຢູ່ໃນບ້ານກອງແວັກ ຢູ່ທາງໃນພີ້ແຫຼະເນາະ. ເປັນຄົນດັ້ງເດີມອີ່ຫຼີພີ້ນີ້ເນາະ. ເຮືອນຊານເພິ່ນນີ້ເປັນເຮືອນແບບດັ້ງເດີມເລີຍນະ ເຮືອນມຸງໃບຕອງຄໍ ໃບຫວາຍພີ່ນ້ອງ. ທາງນີ້ເຈົ້າຮ້ອງວ່າໃບປໍນະ ທີ່ເຂົາເຈົ້າມຸງກັນແບບຊີ້. ທຸກໆປີນີ້ເຂົາຕ້ອງໄດ້ສ້ອມໄດ້ແປງ ມຸງທັບກັນໄປເລື້ອຍໆພີ່ນ້ອງ. ບັນຊວນ ສະບາຍດີ. ໂອ້ ທາງໃນນະແຕ່ງກິນ ມືດເນາະ ບໍ່ມີໄຟເນາະ. ບໍ່ມີໄຟກໍໃຊ້ໄຟສາຍເອົາ ເພິ່ນໃຊ້ໄຟສາຍເອົາຢູ່ທາງໃນ. ອັນນີ້ຄືອຸປະກອນການຫາຢູ່ຫາກິນເພິ່ນ ການເຮັດໄຮ່ເພິ່ນພີ່ນ້ອງເນາະ. ເປັນສ້ວນ ເປັນຈົກ ເປັນສຽມ ເປັນແວກນະ ກໍຢູ່ໃນນີ້ພີ່ນ້ອງ. ອັນນີ້ແມ່ນຫຍັງອັນນີ້? ໂອ້ ເຄື່ອງປ່າຂອງດົງເພິ່ນ. ມັນບໍ່ແມ່? ລວງ ຕະລວງ. ເອີ ຢ່າລວງ. ເປັນມັນພີ່ນ້ອງ ເອົາມາໄວ້ກິນໄດ້ບັກໜັກໆໄດ້ນີ້. ຜູ້ແບກມາໄດ້ຢູ່ 30 ໂລນະ ໄດ້ຢູ່ປະມານ 30 ໂລ ທີ່ເຂົາແບກມາແຕ່ພູພີ່ນ້ອງເນາະ. ໂລ 10 ພັນບໍ່? ເອີ ອັນນີ້ແມ່ນຫຍັງ ກໍຮ້ອງມັນບໍ່? ແມ່ນ ໜ້າຈະມັນ ມັນປ່າບໍ່? ມັນປ່າ. ອັນນີ້ເພິ່ນໄປຂາຍໃຫ້ໃຜ? ຂ້າມໄປຂາຍຢູ່ຫວຽດບໍ່? ມີຄົນຊາວບ້ານນະ ເຈົ້າຮັບຊື້ແລ້ວກໍໄປຂາຍຢູ່ຫວຽດ. ໂອ້ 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 ອັນນີ້ບໍ່? ໂລ 10 ພັນ ແຕ່ວ່າໜັກເຕີບໄດ໋ໂຕນີ້. ໂອ້ ຂະໜາດອັນນີ້ກໍໄດ້ 1 ໂລ ແລ້ວ 1 ໂລ ໂລປາຍເລີຍເນາະ. ອັນນີ້ຄືມັນປ່າ ຫາກິນໄດ້ແຕ່ຢູ່ໃນແຖວນີ້ນະ. ແມ່ນ. ອັນນີ້ຄືລາຍໄດ້ຫາມາຈາກປ່າໄດ້ທຸກຄົນ. ໂອ້ ຢູ່ຂ້າງໃນພີ້ພີ່ນ້ອງ ຢາກມືດໆແດ່ເດີພີ່ນ້ອງເນາະ ມືດໆແດ່ ເພາະວ່າດຽວນີ້ນີ້ຟ້າມັນຄຶ້ມນະ ບໍ່ໄດ້ເປີດໄຟເລີຍ ພໍ່ກໍນັ່ງກິນເຂົ້າຢູ່ນັ້ນເລີຍ. ອັນນີ້ຄືຫ້ອງນອນ ເປັນເຮືອນຄົວແດ່ ເພິ່ນກໍຢູ່ນີ້ນະ. ເພິ່ນເຄີຍຢູ່ແຫຼະພີ່ນ້ອງ ເພິ່ນຢູ່ໄດ້ ບໍ່ຄືເຮົາເດ້ ເຮົາບໍ່ເຄີຍຢູ່ ເຮົາກໍຢູ່ບໍ່ໄດ້ຄືກັນແບບຊີ້ເນາະ. ຄົນໃນເມືອງມາເຫັນແບບຊີ້ກໍອາດຈະໄດ້ ແຕ່ວ່າມາພັກຜ່ອນ ມາພັກຜ່ອນ ມາຫຼິ້ນມາທ່ຽວ ແລ້ວກະໄປສູ່ງານຕໍ່ພີ່ນ້ອງເນາະ. ເພາະວ່າໃຫ້ຢູ່ເລີຍກໍຢູ່ບໍ່ໄດ້ ເພາະວ່າໜຶ່ງກໍຄືການທຳມາຫາຢູ່ຫາກິນແຫຼະພີ່ນ້ອງ. ຄົນໃນເມືອງເຮົານີ້ບໍ່ເປັນເລີຍແຫຼະ ບໍ່ເປັນເລີຍພີ່ນ້ອງເນາະ. ກາງຄ່ຳກາງຄືນກໍແບບຄລາສສິກ ຄລາສສິກກໍຄືໄຟໂຊລາເຊວແບບຊີ້ແຫຼະ ສິ່ງທີ່ວ່າທີ່ທັນສະໄໝສຸດໆ ພີ່ນ້ອງເນາະ. ນອກຈາກມືຖືທີ່ວ່າເຫັນເດັກນ້ອຍຈັບຢູ່ໃນຊົນເຜົ່າຊົນນະບົດນີ້ ກໍຊິເປັນໄຟໂຊລາເຊວຫັ້ນແຫຼະເນາະ. ຈັກໜ້ອຍມັນກໍໄຕ້ເອງພີ່ນ້ອງເອີຍເນາະ ໄຕ້ເອງນະ. ເຮືອນຊານແບບຊີ້ກໍຊິເປັນເຮືອນແບບເດີມໆ ພີ່ນ້ອງເນາະ ເປັນເຮືອນແບບເດີມໆນະ. ເຮືອນຄົນຊົນເຜົ່າໃນເມື່ອກ່ອນຈະເປັນຊົນເຜົ່າປະໂກະກະໂດພີ່ນ້ອງ ຫຼືວ່າຢູ່ທາງພາກໃຕ້ເຮົາເນາະ ບໍ່ວ່າຈະເປັນທາງເຊກອງນະ ດາກຈຶງພີ່ນ້ອງເນາະ ສາລະວັນນະ. ເຮືອນແຕ່ກ່ອນຈະເປັນແບບນີ້ ເມື່ອ 20 ປີກ່ອນ ຫຼື 30 ປີກ່ອນ ຄົນຢູ່ເຂດນີ້ຈະເປັນເຮືອນແບບນີ້ທັງໝົດເລີຍເນາະ. ຍັງບໍ່ມີໄມ້ໃນຊ່ວງນັ້ນ ຍັງບໍ່ມີໄມ້ ເຂົາກໍຕ້ອງໄດ້ເຮັດເຮືອນດ້ວຍຝາກະແຕະພີ່ນ້ອງເນາະ ແລ້ວກະໄມ້ຕາມໄຮ່ຕາມສວນຂອງຊາວບ້ານເຂົາເຈົ້ານີ້ແຫຼະ. ຫຼັງຄານີ້ກໍຫາງ່າຍໆ ກໍຄືໃບຫວາຍ ກິນຍອດມັນແລ້ວ ກິນຕົ້ນມັນແລ້ວ ກໍເອົາໃບມັນມາມຸງຫຼັງຄານະພີ່ນ້ອງ ມາມຸງຫຼັງຄາ. ທາງນີ້ເຂົາເຮັດແບບສະບາຍໆເດ້ພີ່ນ້ອງ ການສີເຂົ້າຕຳເຂົ້າຕ່າງໆເນາະ ກໍຊິເອົາແບບເປັນຄົກໄມ້ພີ່ນ້ອງເນາະ ເປັນຄົກໄມ້ ຄົກຕຳເຂົ້າເຂົາ. ນີ້ ອັນນີ້ຄືຄົກຕຳເຂົ້າ ທີ່ວ່າເຂົາເຈົ້າມ້ຽນໄວ້ ເປັນຄົກໄມ້ແບບຊີ້ ແລ້ວກໍເປັນສາກໄມ້ເນາະ ໃນການຕຳເຂົ້າ. ຕຳແລ້ວ ຖ້າວ່າບໍ່ຢູ່ເຮືອນຢູ່ຊານ ເຂົາຈະເກັບມ້ຽນແບບຊີ້ໄວ້ ເຂົາຢ້ານມັນເປື້ອນພີ່ນ້ອງເນາະ ເຂົາຢ້ານມັນເປື້ອນ ກໍເລີຍວ່າຕ້ອງໄດ້ເກັບມ້ຽນນະ. ທຸກສິ່ງທຸກຢ່າງທີ່ເຂົາຫາມາຢູ່ທາງເຂດນີ້ນີ້ແມ່ນສິ່ງທີ່ວ່າມີຄຸນຄ່າທັງໝົດເລີຍ. ກ່ອນຈະໄດ້ເງິນກີບໜຶ່ງ ກ່ອນຈະໄດ້ເງິນ 1000 ກີບ 2000 ກີບ 3000 ກີບ 4000 ກີບ ເຂົາກໍຕ້ອງໄດ້ຂາຍແຮງງານພີ່ນ້ອງເນາະ ຫຼືວ່າເຮັດສວນເຮັດໄຮ່ເດີ. ສະນັ້ນນີ້ ຊາວບ້ານເຂົາເຈົ້ານີ້ ຖ້າວ່າເຂົາໄດ້ເຄື່ອງໄດ້ມາ ເຂົາຈະຮັກສາໄວ້ ເພາະວ່າກ່ອນຈະຊື້ມາໄດ້ກໍບໍ່ໄດ້ງ່າຍພີ່ນ້ອງເນາະ. ໝູ່ບ້ານກໍຊິມີປະມານຫ້າຫຼັງຄາເຮືອນພີ່ນ້ອງ ສ່ວນຫຼາຍກໍຊິເປັນພີ່ນ້ອງກັນເນາະ. ເປັນພີ່ນ້ອງກັນຫັ້ນແຫຼະ ທີ່ວ່າມາຢູ່ໃກ້ໆກັນ ກໍເປັນແບບນີ້ພີ່ນ້ອງເອີຍ ເຮືອນຊານເພິ່ນເນາະ. ອັນນີ້ກໍຄືທິວທັດຂອງໝູ່ບ້ານລຶກລັບພີ່ນ້ອງເນາະ ກໍເປັນໝູ່ບ້ານໜຶ່ງທີ່ວ່າຢູ່ຂ້າງໃນເລິກພີ່ນ້ອງເນາະ. ຄຸ້ມນີ້ນີ້ເປັນຄຸ້ມທີ່ວ່າຫ່າງຈາກປະເທດຫວຽດນາມປະມານ 7 ກິໂລແມັດພີ່ນ້ອງ. ຄົນຢູ່ໃນເຂດນີ້ສ່ວນຫຼາຍນີ້ເຂົາຈະໄປລົມກັບຊາວຫວຽດນາມ ຊາວຫວຽດນາມຢູ່ຝັ່ງພຸ້ນນີ້ ກໍເປັນຊາວຊົນເຜົ່າພີ່ນ້ອງເນາະ ຊາວຊົນເຜົ່າປະໂກະກະໂດ ທີ່ວ່າເຂົາຢູ່ຝັ່ງຫວຽດນາມ. ເຮືອນເຂົາເຈົ້າກໍຊິເປັນເຮືອນແບບນີ້ແຫຼະພີ່ນ້ອງເນາະ ປະມານ 20 ກວ່າຫຼັງຄາເຮືອນນະ ເພິ່ນວ່າ ກໍເປັນບ້ານທີ່ວ່າບ້ານໃຫຍ່ ບ້ານນັ້ນກໍໜ້າຈະເປັນຊື່ບ້ານຈະຄ້າຍໆກັນພີ່ນ້ອງ ບ້ານກວາງແວັດນີ້ແຫຼະເນາະ ຕ່າງແຕ່ວ່າເປັນໝູ່ບ້ານຂອງຫວຽດນາມນັ້ນເອງນະ. EP ນີ້ບ່າວໂນດກັບບ່າວຄຸຍກໍໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານກວາງແວັດໃຫຍ່ ເປັນຄຸ້ມທີສອງນະພີ່ນ້ອງເນາະ ທີ່ວ່າເປັນບ້ານເດີມໆ ດັ້ງເດີມແຕ່ກີ້. ເຮືອນຊານຂອງເພິ່ນຢູ່ທາງນີ້ຈະເປັນເຮືອນຊານແບບດັ້ງເດີມເລີຍພີ່ນ້ອງເນາະ. ກ່ອນທີ່ເຮົາຈະເຂົ້າມາໄດ້ກໍລຳບາກນະພີ່ນ້ອງ ເສັ້ນທາງເຂົ້າມາເນາະ ຫຍຸ້ງຍາກລຳບາກຫຼາຍພີ່ນ້ອງເອີຍເນາະ. ເສັ້ນທາງນີ້ຈະເປັນເສັ້ນທາງທີ່ວ່າເຂົາເຈົ້າເຂົ້າມາແປງໃຫ້ ແຕ່ເມື່ອກ່ອນນີ້ແຮ່ງຍາກກວ່ານີ້ອີກພີ່ນ້ອງ. ຖ້າວ່າຖືກຊ່ວງລະດູຝົນນີ້ອອກນອກບໍ່ໄດ້ເລີຍນະ ໝູ່ບ້ານນີ້ຈະຢູ່ແຕ່ຂ້າງໃນ. ສະນັ້ນນີ້ຄົນແຖວເຂດນີ້ນີ້ເຂົາຈະໄປແຕ່ຫວຽດນາມພີ່ນ້ອງ ຍ່າງຂ້າມພູໄປປະມານ 7 ກິໂລແມັດກໍໄປຮອດຫວຽດນາມເນາະ. ເປັນໝູ່ບ້ານຊົນເຜົ່າ ແລ້ວກໍເປັນພີ່ນ້ອງກັນເນາະ ລະຫວ່າງສອງປະເທດ ລາວກັບຫວຽດນາມພີ່ນ້ອງເອີຍເນາະ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງ ໃນການທີ່ມາຫຼິ້ນມາທ່ຽວໝູ່ບ້ານລຶກລັບເນາະ. ກໍຕ້ອງຂໍຂອບມົກຂອບໃຈໝົດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງ. ບາຍບາຍ ເຈີກັນ EP ໜ້າພີ່ນ້ອງເອີຍ. ດຽວນີ້ບ່າວໂນດກໍຊິເດີນທາງກັບກ່ອນກັບບ່າວຄຸຍເນາະ ເພາະວ່າມັນຄ່ຳແລ້ວພີ່ນ້ອງ ປະມານ 5 ໂມງແລງແຫຼະ ຫຼືວ່າ 17 ນາລິການັ້ນເອງເນາະ. ເດີນທາງກັບພີ່ນ້ອງເອີຍ. ຍັງບໍ່ນະ ເພິ່ນຊິເມືອເອົາວັງບໍ່ນີ້? ໂອ້ ເຮືອນເພິ່ນແຫຼະ ເຮົານອນມື້ນັ້ນ. ເອີ ເຮືອນລາວນີ້ບໍ່ ເຮົານອນມື້ນັ້ນນະ. ເຈົ້າກໍມາໄກເນາະ. ແມ່ນ ລາວມາກັບລູກໃພ້ລາວບໍ່? ໄປຫາບໍ່ ກັບໝູ່ລາວ. ໂອ້ ໄປຫາມັນຫັ້ນ. ເອີ ໄປຫາມັນ. ເອີ ລາວຊິເມືອນຳເຮົາບໍ່ນີ້? ເມືອນຳກັນ. ເອີ ພັກຜ່ອນກ່ອນແປັບໜຶ່ງ ເພິ່ນຊິຂໍຕິດລົດໄປນຳນະ. ເອົ້າ ເຈົ້າຊ່ວຍຫຍັງ? ເຈົ້າເນາະ ຊ່ວຍໃຫ້ລະ. ເພິ່ນບອກໄປ ໄປ ເພິ່ນວ່າໄດ໋. ເອີ ເອົາ ໄປ ໄປ ໄປ. ເພິ່ນກະມາແຕ່ໄຮ່ແຕ່ສວນພີ່ນ້ອງ ແລ້ວກະໄປຫາມັນໄປຂາຍເນາະ ມັນປ່າ ເຄື່ອງປ່າຂອງດົງຫັ້ນແຫຼະພີ່ນ້ອງເອີຍ. ຈະມີພໍ່ຄ້າຄົນກາງມາຮັບເອົາ ໂລລະ 10,000 ກີບພີ່ນ້ອງ. ຫົວໜຶ່ງກະຊິໄດ້ໂລປາຍໆໜ້ອຍໜຶ່ງນະ. ອັນນີ້ຄືວິຖີຊີວິດຊາວບ້ານເຂົາເຈົ້າ. ເອົາ ພີ່ນ້ອງ ຕອນນີ້ບ່າວໂນດກັບບ່າວຄຸຍກະໄດ້ມາຮອດທີ່ພັກແລ້ວ. ມື້ນີ້ເຮົາມາຂໍນອນນຳຊາວບ້ານເຂົາເຈົ້າໜຶ່ງຄືນເນາະ ຢູ່ທີ່ບ້ານອາວອງພີ່ນ້ອງເອີຍເນາະ. ນີ້ແຫຼະ ການທີ່ວ່າເຮົາຂຶ້ນມາໃນຊົນນະບົດເນາະ ເຮົາກໍຈະພາກັນມານອນຢູ່ພີ້ນີ້ ກໍຄືບ່າວຄຸຍແຫຼະເປັນໄກນຳທ່ຽວໃນມື້ນີ້ພີ່ນ້ອງ. ແຕ່ລະເທື່ອເຮົາຂຶ້ນມານີ້ກໍປະມານໜຶ່ງຄົນ ສອງຄົນ ສາມຄົນທີ່ມານຳກັນ ຕ້ອງເອົາຄົນທີ່ວ່າພື້ນທີ່ມານຳພີ່ນ້ອງ ເພາະວ່າເຂດນີ້ເປັນເຂດໝູ່ບ້ານຊົນນະບົດຊາຍແດນລາວຫວຽດນາມເນາະ ເປັນເຂດພິເສດພີ່ນ້ອງ. ຖ້າວ່າເຮົາຊິຂຶ້ນມາຫຼິ້ນມາທ່ຽວ ເຮົາຕ້ອງມີຄົນພື້ນທີ່ຂຶ້ນມານຳ. ບ່າວຄຸຍກັບເພິ່ນກໍມາຖ່າຍຄລິບນຳບ່າວໂນດຄືກັນເນາະ ກໍເລີຍວ່າມານຳກັນສອງຄົນເຮົາມື້ນີ້. ກະມານອນຢູ່ນີ້ໜຶ່ງຄືນພີ່ນ້ອງ ມື້ອື່ນເຊົ້າຖ່າຍຄລິບແລ້ວກໍຊິລົງອອກເມືອເລີຍ ບ່າວໂນດກໍຊິເດີນທາງກັບເນາະ. ອັນນີ້ກໍຄືເຮືອນຄືຊານທີ່ວ່າບ່າວໂນດມານອນໃນມື້ນີ້ ອາດຈະມືດໆແດ່ ກໍຕ້ອງຂໍໂທດຂໍອະໄພພີ່ນ້ອງ. ຕອນນີ້ຊ່ວງເວລາ 17 ນາລິກາ 30 ນາທີເນາະ ກຳລັງຊິຄ່ຳໃນເຂດພູດອຍນີ້ແຫຼະ. ຫຼາຍຄົນກໍຖາມວ່າ ເອີ ເວລາເຮົາມາຊົນນະບົດ ເຮົາໄປນອນໃສແດ່ພີ່ນ້ອງ? ກະນອນແບບນີ້ແຫຼະເນາະ ແບບນອນແບບຢູ່ກັບຊາວບ້ານເຂົາເລີຍພີ່ນ້ອງເນາະ ມາຂໍນອນເຮືອນເຂົາເຈົ້າ. ເພິ່ນຢູ່ແນວໃດເຮົາກໍຢູ່ແບບເພິ່ນເນາະ. ຂຶ້ນມາຢູ່ນີ້ ນີ້ກໍຄືຫວ່າງນອນຈຸເຮົາ ເຮົາຈະນອນມື້ແລງ ນອນຢູ່ນີ້ ແລະ ປົກກະຕິກໍຊາວບ້ານເພິ່ນນອນນີ້ແຫຼະ ແຕ່ວ່າເພິ່ນໃຫ້ເຮົານັ້ນມານອນນີ້ ເຮົາຜູ້ເປັນແຂກ ແລ້ວເພິ່ນໃຫ້ນອນຫວ່າງສະບາຍ ແລະ ເພິ່ນ ຄອບຄົວເພິ່ນຈະໄປນອນຢູ່ພຸ້ນ ເພິ່ນຈະນອນໃກ້ເຕົາໄຟພີ່ນ້ອງເນາະ. ອັນນີ້ຄືປະເພນີຂອງເພິ່ນເດີພີ່ນ້ອງ ຖ້າວ່າແຂກມາເຮືອນມາຊານ ເພິ່ນຈະໃຫ້ແຂກນອນຫວ່າງດີຫວ່າງສະບາຍນະ. ຖ້າວ່າເພິ່ນມີເຮືອນສອງຫຼັງ ເພິ່ນກໍຊິໃຫ້ແຂກນອນເຮືອນຫຼັງໃຫຍ່ ເພິ່ນຈະນອນເຮືອນຄົວ. ໃນເຂດຊົນນະບົດລາວເຮົາຈະເປັນແບບນີ້ພີ່ນ້ອງ. ອັນນີ້ເຈົ້າຂອງເຮືອນເພິ່ນ ເພິ່ນອາດຈະບໍ່ເຂົ້າໃຈພາສາລາວເດີ ເພິ່ນເຂົ້າໃຈພາສາບາໂກະກະໂດຊະສ່ວນຫຼາຍ ເພິ່ນບໍ່ເຂົ້າໃຈພາສາລາວ ເຮົາອາດຈະບໍ່ໄດ້ຖາມເພິ່ນດອກພີ່ນ້ອງເນາະ. ເອົາ ນີ້ຫວ່າງນອນເພິ່ນມື້ແລງໃດ ເພິ່ນຈະນອນຢູ່ນີ້ເລີຍເນາະ ຕອນແລງໆເພິ່ນຈະນອນຢູ່ນີ້ ອາດຈະມືດແດ່ພີ່ນ້ອງເນາະ ແນມຍັງບໍ່ເຫັນເລີຍນະນີ້ ມືດເລີຍນະ. ທາງຂ້າງມັນກໍຊິມີຂີ້ເຕົາໄຟແບບຊີ້ ນີ້ ອ້າວ ດຽວບ່າວໂນດຈະຖ່າຍເປັນເຮືອນເປັນຫຼັງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ອອກມານອກກໍຊິແຈ້ງໆໜ້ອຍໜຶ່ງພີ່ນ້ອງເນາະ ກໍຊິບໍ່ປານໃດລະ ຄ່ອຍຄ່ຳຍາມແລງມາແລ້ວ. ລົງໄປນີ້ກໍຊິລົງໄປເມືອງສະໝວຍ ແຂວງສາລະວັນພີ່ນ້ອງເນາະ. ຖ້າວ່າເຮົາລົງໄປນີ້ເດີ ໄປເມືອງສະໝວຍ ແຂວງສາລະວັນພີ່ນ້ອງເນາະ. ນີ້ຂຶ້ນໄປພຸ້ນ ກະຊິເປັນບ້ານອາວອງໃຫຍ່ພີ່ນ້ອງເນາະ. ບ້ານອາວອງຊິມີຫຼາຍໆຄຸ້ມ ບັນຍາກາດດີ ຍາມເຊົ້າໆ ດຽວເຮົາຈະມາຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງນະ. ເພິ່ນກໍຊິຢູ່ແບບພູດອຍແບບຊີ້ແຫຼະພີ່ນ້ອງເນາະ. ສະຖານທີ່ໝູ່ບ້ານເພິ່ນກໍຈະເປັນພູດອຍທັງໝົດເນາະ. ເວລາຊ່ວງລະດູຝົນກໍຊິຍາກແດ່ ລຳບາກແດ່ພີ່ນ້ອງເນາະ. ເຮືອນຊານທີ່ເຮົາຈະນອນມື້ແລງກໍເປັນເຮືອນຫຼັງນີ້. ຫຼັງນີ້ແມ່ນເພິ່ນຈະຍ້າຍມາຢູ່ໃໝ່ພີ່ນ້ອງເນາະ. ຊ່ວງນີ້ກໍຄືໄຟຟ້າ ໝູ່ບ້ານເຂົາກຳລັງດຶງໄຟຟ້າມາໃສ່ ເຖິງວ່າຈະເປັນຫຼັງນ້ອຍໆ ໃນນີ້ ເພິ່ນກໍຈະມີໄຟຟ້າ ເພິ່ນກໍຍັງມີໄຟຟ້າໄດ໋ ແຕ່ວ່າຕອນນີ້ຍັງດຶງເຂົ້າບໍ່ສຳເລັດພີ່ນ້ອງ ຫາກະຕໍ່ໄວ້ເນາະ ຖ້າໃຫ້ເພິ່ນມາເປີດໄຟຟ້າໃຫ້ເດີ. ອ້າວ ອັນນີ້ກໍຄືເຮືອນມື້ແລງທີ່ເຮົາຈະນອນພີ່ນ້ອງເນາະ. ຫຼາຍໆຄົນກໍທັກຖາມວ່າ ເວລາເຮົາໄປຊົນນະບົດເຮົານອນໃສ? ນີ້ແຫຼະ ເຮືອນທີ່ເຮົາຈະນອນກໍເປັນເຮືອນແບບນີ້ພີ່ນ້ອງ. ເວລາເຮົາຂຶ້ນມາເຮົາກໍມີຂອງຕອກ ຂອງຝາກຂອງຕ້ອນເພິ່ນເດີ ແຕ່ວ່າບ່າວໂນດອາດຈະບໍ່ໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເອົາ ນີ້ຄືທີ່ພັກເຮົາໜຶ່ງຄືນເນາະ ທີ່ເຮົາມາຂໍນອນນຳຊາວບ້ານເຂົາເຈົ້າ.